ໃຈ ນະ ອັນນີ້ເຮົາຊື້ມາໃຫ້ ນ້ຳຕວນ ຂອບໃຈ ຂອບໃຈ. ໂດຍ ໂດຍ ມີໄມ້ມັນໃສ່ຢູ່ບໍ່? ນີ້ເດ້. ໄມ້ໄຜ່ບໍ່? ໂຕ ຖາກມາເລີຍບໍ່ ຫຼືວ່າໂຕເກົ່າຂອງມັນ? ໂຕເກົ່າແລ້ວ. ໂດຍ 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 ມັນຊິລົມກັນຢູ່ບໍ່ນະ? ເອົາລົງໜ້ອຍ. ເຫັນບໍ່? ເບິ່ງ ເບິ່ງ ເບິ່ງດູແຫຼະ. ອັນນີ້ແມ່ນຢູ່ໃດ? ໂອ້ ໂອ້ ຊື້ມາໃຫ້ເຮົາບໍ່ນີ້? ຮະ? ຊື້ມາໃຫ້ເຮົາບໍ່ນີ້? ຂາຍດອກກະຈຽວ. ຂາຍດອກກະຈຽວ. ແຕ່ໝົດແລ້ວເນາະ. ໝົດແລ້ວບໍ່? ໝົດແລ້ວ. ໝົດແລ້ວ. ໂດຍ ໂອ້ ງາມແລ້ວ. ມັກບໍ່? ມັກແລ້ວ. ມັກບໍ່? ສຸດໃຈບໍ່? ສີເທົາເດ້ນີ້ເນາະ. ໂດຍ ບໍ່ເສຍເມືອດອກ. ຮະ? ງາມດີເນາະ. ໄດ້ບໍ່? ໂອ້ຍ ຂໍລູກເບິ່ງເດີ ສີມາເປີກລະ. ລະວັງໄດ໋ ລະວັງໄດ໋ ລະວັງໄດ໋. ບໍ່ກ້າເດ້ລະ ຢູ່ໃກ້ຍັງບໍ່ກ້າເລີຍ. ໂອ້ ງາມ ງາມ ງາມ. ຈັບເບິ່ງ ຈັບເບິ່ງ ເພື່ອໄດ້ມີວາສະໜາເດ້. ສະນັ້ນສີມັນລອກເດ້ລະເນາະ ຈັບປຸບລອກປັບເລີຍ. ໂອ້ ງາມ ງາມ. ມາ ພີ່ນ້ອງນະ ຫຼັງຈາກທີ່ບໍ່ໄດ້ມາຫາທາງນ້ອງນ້ອຍເພິ່ນເນາະ ພີ່ນ້ອງເນາະ ປະມານສາມມື້ ມື້ນີ້ກະຖືວ່າມາຫານ້ອງເພິ່ນ ພີ່ນ້ອງເອີຍ ເພາະວ່າມື້ວານນີ້ກະສາວເບວໄດ້ໄປຄລີນິກແຂ້ວ ຢ່າງທີ່ສາວເບວແຈ້ງບອກໃນຄລິບມື້ວານນີ້ເດີ ພີ່ນ້ອງເດີ ກະຄືໄດ້ໄປດັດຮຽບຮ້ອຍແລ້ວ ພີ່ນ້ອງເອີຍ. ຕອນນີ້ຍັງຮູ້ສຶກປວດຢູ່ດຽວນີ້ ກິນຫຍັງບໍ່ໄດ້ເລີຍ ພີ່ນ້ອງເອີຍ ນອກຈາກພວກຂອງອ່ອນໆ ເຊັ່ນໂຈກ ມື້ຄືນນີ້ແມ່ເຮັດຫຍັງເກາະ ເຂົ້າປຸ້ນຊາວໃຫ້ ກິນບໍ່ໄດ້ ພີ່ນ້ອງເອີຍ ໄດ້ແຕ່ກືນເສັ້ນມັນ ຜັກເຮົາກິນບໍ່ໄດ້ເລີຍ ພີ່ນ້ອງເອີຍ ເຈັບແຮງ ແຂນມັນປວດເບິດ. ຖ້າວ່າຢູ່ຊື່ໆບໍ່ເວົ້າຫຍັງຫະ ມັນຈະບໍ່ປວດ ພີ່ນ້ອງເອີຍ ແຕ່ວ່າຖ້າເວົ້າ ຖ້າຫຍ້ຳນີ້ ໂອ້ຍ ສຸດຍອດເລີຍ ມັນຕຶງເບິດແຖວນີ້. ວ່າຊິບໍ່ເຮັດພັດແຂ້ວລົ້ມ ພີ່ນ້ອງເອີຍ ຖ້າປະມັນໄວ້ກໍຄືຊິແບບລົ້ມໄປເລື້ອຍໆຫັ້ນນະ ກໍເລີຍຕັດສິນໃຈດັດຊະ ສາວເບວກະ ເບິ່ງຈັກພໍ່ເພິ່ນເຮັດຫຍັງເບິ່ງເນາະ ພີ່ນ້ອງເອີຍ ບໍ່ໄດ້ມາຫາເພິ່ນສາມມື້. ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງເດີ. ມາ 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 ເພິ່ນເຮັດຫຍັງເດ້ເນາະ ພໍ່ບໍ່? ພໍ່ນ້ອງນ້ອຍກັບອ້າຍນ້ອງນ້ອຍ ພີ່ນ້ອງເອີຍ ສວນດິນໃສ່ທີ່ດິນໃໝ່ ພີ່ນ້ອງເອີຍ. ເບິ່ງຄືວ່າມີຫຍັງເກາະ ດ້າມສ່ວນ ພີ່ນ້ອງ ພາສາໄທເຂົາເອີ້ນຫຍັງ ພີ່ນ້ອງເອີຍ ລືມແຫຼະ ຈອບບໍ່ ຫຼືວ່າຄົນລະຢ່າງເລີຍ ແຕ່ວ່າຢູ່ທາງຝັ່ງລາວນະ ເພິ່ນຊິເອີ້ນສ່ວນ ແບບນີ້ແຫຼະ ສ່ວນດິນ ພີ່ນ້ອງເອີຍ. ຊື້ແຕ່ດ້າມມັນ ໄມ້ມີແຕ່ວ່າເຮົາໄປຫາຖາກໄມ້ໃສ່ ມີແຕ່ດ້າມມັນ. ໄປໃຫ້ທາງພໍ່ນ້ອງນ້ອຍກັບອ້າຍນ້ອງນ້ອຍເພິ່ນ ພີ່ນ້ອງເອີຍ. ມາ ມາ ມາກັບບ່າວພັດຊາຄືເກົ່າເດີ ພີ່ນ້ອງເດີ. ສະບາຍດີເດີພີ່ນ້ອງເດີ. ໂດຍ ເປັນຈັ່ງໃດຄວາມຮູ້ສຶກທີ່ບໍ່ມີຂ້ອຍມານຳສາມມື້? ກະເຫງົາຢູ່. ເຫງົາບໍ່? ເຄີຍມາສອງຄົນ ແລ້ວມາຜູ້ດຽວກະ ເຮົາໄປແບບໃດກໍບໍ່ຮູ້ ພີ່ນ້ອງເນາະ. ໂດຍ. ໂອ້ ງ່າຍເນາະ ໄປສວນຕໍ່ແລ້ວບໍ່ ເພິ່ນແນວໃດ? ໄດ້ຈັກລົດແລ້ວມື້ນີ້ຫາ? ໄປ ໄປຫາ. ໄດ້ຈັກລົດແລ້ວ? ໄປສວນໄປເພິ່ນ. ຫາກໍມາບໍ່? ຫາກໍໄດ້ລົດໜຶ່ງຕິ. ເອົາດິນມາແຕ່ໃສອ້າຍ? ຊື້ບໍ່ ຫຼືວ່າຂົນເອົາ? ຂຸດເອົາ. ໂອ້ ໂດຍ ໂດຍ ໂດຍ. ໃຊ້ບໍ່ແປງກັນກ່ອນບໍ່? ຊື້ມາໃຫ້ໃໝ່ ໃຊ້ພໍ່ຫາ. ແປງກັນກ່ອນນະ. ເຊົາກັນນະ ແດດນີ້. ເຊົາແລ້ວບໍ່? ເຊົາກັນລະ. ແມ່ນຊິໃສ່ໃໝ່. ເຮັດຕັ້ງແຕ່ຈັກໂມງນີ້ອ້າຍ? ຈັກເລີຍ. ອົາໄວ້ໃສລົດບາດນີ້? ເອົາໄປໄວ້ໃສບາດນີ້? ໄປນາບໍ່? ເອີ ໂອເຄ ໂອເຄ. ໄປໃສເບິ່ງ ໄດ້ມາດູ ເອົາລົດໄປມ້ຽນບໍ່ນະ? ໂດຍ ໂດຍ. ໄປເຂົ້າຮົ່ມກ່ອນຊະ ມາ ມາ ມາເຂົ້າຮົ່ມກ່ອນເນາະ ແດດຊ້ຳ ເຮັດຕອນແດດເນາະ ເດ້ ເຮົາກໍຫາກໍໄດ້ຫ້ອງໜຶ່ງບໍ່? ເອີ ໂອ້ຍ ລົມດີບັດນີ້. ຫາກໍເຕັມຫ້ອງໜຶ່ງເນາະ. ເອີ ກໍຍັງບໍ່ເຕັມຄັກປານໃດນີ້ ເຮົາຕ້ອງໃຫ້ມັນສວດໆກວ່ານີ້. ໂດຍ. ເອົາຫົດ ເອີຍ ເອົາຫີນມາຫົດອະ ເອົານ້ຳມາຫົດ ແລ້ວກໍຕຳລົງອີກ. ໄປ ໄປ ມາ. ແລ້ວກໍໄດ້ຫ້ອງໜຶ່ງພີ່ນ້ອງເອີຍ ເພິ່ນເຊົາພັກຜ່ອນກ່ອນ ແດດຮ້ອນ. ໄປໃສບາດນີ້? ເອີ ໂອເຄ ໂອເຄ ອ່ະ. ເຕີ ໂຕ ເລີ່ມສວນຕັ້ງແຕ່ຈັກໂມງພໍ່? ຫາຄ່ຳມາສະໝັກໃນພຸ້ນ ມັນຫາກວ່າເພິ່ນເຈັບຫົວ ເພິ່ນເລີຍພັກຜ່ອນກ່ອນ. ໂອ້ ໂດຍ ໂດຍ. ລູກຊາຍເຈັບຫົວ. ເປັນແດດ ແດດ ແມ່ນລະ ແດດແຮງເດ້ມື້ນີ້. ແມ່ນ ອັນໂຕຫ້ອງໜຶ່ງຫາໄດ້ຈັກລົດເກາະ ສວນໃສ່? 10 ປາຍເດ້ 11. ບໍ່ຫວາ ປ້າ ຄືຫຼາຍແທ້ເນາະ ກວ່າຊິຂົນເຂົ້າຂົນອອກເນາະພໍ່ເນາະ. ບໍ່ໄດ້ຂົນອອກ ຂົນເຂົ້າ. ແມ່ນ. ເອົາແກ່ທີລະໜ້ອຍ ໃສ່ຊິເຕັມລົດນີ້ມັນກໍບໍ່ໄດ້ເດ້ເນາະ. ໂດຍ ໃສ່ດ້າມສ່ວນຕົວເກົ່າມັນເປັນຫຍັງພໍ່? ໃສ່ ນະ ອັນນີ້ເຮົາຊື້ມາໃຫ້ ດ້າມສ່ວນ. ຂອບໃຈ ຂອບໃຈ. ໂດຍ ໂດຍ ມີໄມ້ມັນໃສ່ຢູ່ບໍ່? ຢູ່ເດ້. ໄມ້ໄຜ່ບໍ່? ໂຕ ຖາງມາເລີຍບໍ່ ຫຼືວ່າຕົວເກົ່າຂອງມັນ? ຕົວເກົ່າແຫຼະ. ເອີ ໂດຍ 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 ມັນຊິລົມກັນຢູ່ບໍ່ນະ? ໄດ້ບໍ່? ສຸດເລີຍ ສຸດເລີຍໄດ້. ຢາກແຂງແຮງເນາະ. ໂດຍ ຊື້ໃໝ່ຕິ ຂອງໃໝ່ຕິພໍ່? ເອົາອັນນັ້ນຕອກໃສ່ບາດນີ້ ຕະປູຕອກໃສ່. ປູຕອກໃສ່ ມີຕະປູຢູ່ບໍ່ພໍ່? ໂຕນັ້ນກໍມາປ່ຽນແລ້ວ ໂຕມັນງໍຫະ ໂຕເກົ່າຫະ. ໃສ່ ໃສ່ເບິ່ງແດ່ ໂຕມັນງໍ ກິນໃຫ້ເດີພໍ່ເດີ. ເອີ ງໍປາຍມັນເນາະ ນີ້ພີ່ນ້ອງ ງໍປາຍມັນ ມີແຕ່ປ່ຽນອອກເລີຍ. ໂດຍ. ລາວຊິລອງເລີຍຫະ. ໄປລອງ ລອງເພາະ ເຂົ້າຢູ່ບໍ່? ເຂົ້າເລີຍ. ລອງຊິໃຊ້ບັດນີ້. ບໍ່ແມ່ນລາວຊິໄປສວນດິນແລ້ວບໍ່ຈັກ. ໄປເລີຍ. ໂອ້ ໄດ້ແລ້ວ ໄດ້ແລ້ວ ມັນແຂງເລີຍ. ໂຕພໍ່ນ້ອຍຍ່າງອ້ອມດິນໃໝ່ ຫາສວນເບິ່ງດິນ. ມາໄດ້ຂອງໃໝ່ໃຫ້ເນາະ. ຄັກແລ້ວແບບນີ້ເນາະພີ່ນ້ອງເອີຍ. ຄັກຕິ ເອີຍ ມາແປງຕົວພີ້ໃຫ້ມັນແລ້ວກ່ອນມາ ແປງເຮັດຄັກໆ ຈັ່ງອັນ ມື້ແລງຈັ່ງສວນຕໍ່. ແມ່ນ. ສ່ຳເດັກນ້ອຍໄດ້ລົດພຸ້ນນີ້ເນາະ. ໂອ້ ໂອ້ຍ ນັ່ງແປງຢູ່ຮົ່ມພຸ້ນກໍໄດ້ ເອົາ ເອີ ຈັບມາບໍ່ໂດດ ມາພີ້ມາ ໄດ້ຕະປູລະ ນີ້ ແປງ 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 ແປງໃໝ່ ແປງໃໝ່ ມັນຈັ່ງສວນສະບາຍ. ຮະ? ພາມາແປງຈຸດດີ. ແມ່ນ. ໂອ້ ດ້າມສວນເພິ່ນກໍຍາວເຕີບເດ້ນີ້ພີ່ນ້ອງ. ໂອ້ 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 ໄປແລ້ວ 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 ໄປແລ້ວ. ຮະ? ບໍ່ ໂທຫາເພິ່ນບໍ່ຮັບກີ້ນີ້. ແມ່ນໂທມາແລ້ວບໍ່ນີ້? ໃຜໂທມາ? ແມ່ນດີ ໂທມາ. ຫັນຢູ່ເຫັນບົນທາງ. ໜຸ່ມນ້ອຍໂທມາ ພີ່ນ້ອງເອີຍ ທີນີ້ໂທຫາເພິ່ນ ເພິ່ນບໍ່ຮັບ. ຕິດລະບໍ່ຈັກ ຮູ້ສຶກຄໍແຫ້ງ ຂໍກິນນ້ຳກ່ອນເດີ ແປັບໜຶ່ງ. ໂດຍ. ໂລ ໂລ ຂາຍດອກກະຈຽວຢູ່. ຂາຍຢູ່ໃສ? ອັນຢູ່ທາງບ່ອນຂາຍນີ້ແຫຼະ ບ້ານວ່ານນີ້. ເອີ ຢູ່ທາງນີ້. ແມ່ນແຫຼະ. ເອີ ອ້າຍກໍຢູ່ທີ່ດິນໃໝ່ນີ້ແຫຼະນີ້. ໂດຍ. ບໍ່ເຫັນອ້າຍບໍ່ກີ້ນີ້? ເຫັນຫາກວັກຢູ່. ແມ່ນໃຊ່ບໍ່? ເອີ. ເອີ ເອີ ຈັກໜ່ອຍໄປຫາຊະ ເບິດແລ້ວບໍ່? ຍັງດອກກະຈຽວສອງຖົງ ຂາຍເບິດແລ້ວ ຈັກກະຈັນກະຂຽດ. ເອີ ໂອເຄ ຈັກໜ່ອຍໄປຫາຊະ. ໂດຍ ໂດຍ. ອ້າວ ຊື້ສ່ວນມາໃຫ້ເພິ່ນໃໝ່ເນາະ. ໂດຍ. ແລະເຮັດແລ້ວກະເຮັດແປງເອົາໂລດ ມັນຈັ່ງໄວ. ແມ່ນ ແປງເບິດສອງ ແປງເອົາເບິດສອງໂລດ. ຕອກໃສ່ເຫຼັ້ມໜຶ່ງນີ້. ບ່າວພາໄຊລອງສ່ວນດິນຕົວນັ້ນເບິ່ງດູ ໄດ້ບໍ່? ເອົາມັນກ່ອນ ອ່ອນ ເຮົາກໍຕ້ອງຂຸດກ່ອນແຫຼະ. ອ່ອນບໍ່ຈັກອັນນີ້ ໄມ້ນີ້ ມັນຕ້ອງ ເຮົາຍັງບໍ່ໄດ້ຕອກຕະປູໃສ່ເດ້. ມັນຊິບໍ່ຫຼຸດ ຫັກບໍ່? ໂອ້ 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 ນັ້ນ ເຫຍໃສ່ຕີນແລ້ວພີ່ນ້ອງເອີຍ. ເຮົາຕ້ອງອັນນັ້ນໄດ້ນີ້. ຕະປູເກັບມາແຕ່ໃສນີ້ພໍ່? ເກັບຫຼອດ ຫຼອດຂອງເກົ່າ ຫຼອດຕອກໄມ້ນີ້. ໂດຍ ໂດຍ ຕອກໄດ້ຢູ່ຕິເນາະພໍ່ເນາະ. ລາວເຮັດໃໝ່ ບໍ່ລອງບໍ່ຮູ້ເນາະພໍ່ເນາະ. ຕົວນີ້ນີ້ບໍ່ໄດ້ໃສ່ຕະປູບໍ່ຕົວນີ້? ບໍ່ໃສ່. ເບິ່ງຜ້າລາວກ່ອນ. ເຮັດ ບ່າວພາໄຊປ່ຽນດ້າມ ດ້າມລະເທົ່າໃດກ່ອນ? 60 70 ພັນ. ພໍຊື້ຢູ່. ເດີ 65 ພັນບໍ່? ສອງອັນແສນປາຍ. ທັບໃສ່ຕໍໄມ້ໃນໝ່ອງແຂງໆ ກຳຊິສວດບັດນີ້ ກໍໄວຢູ່ແລ້ວນີ້ ບັດນີ້ ນັ້ນແຫຼະ ມັນສ່ວນຍາກພີ່ນ້ອງ ແຕ່ມັນງໍ. ແມ່ນ ມັນຫັກປາກກາງ. ເອີ ເດ ມັນຫັກ ມັນຫັກໝ່ອງນີ້ພີ່ນ້ອງ ເດ ໝ່ອງນີ້ ສ່ວນບໍ່ໄດ້ແລ້ວ ມັນກໍງໍໂລດແລ້ວເນາະ ເພາະວ່າ ເຖິງເຮົາບໍ່ຄ່ອຍຂີ່. ອ້າວ ຂອງໃໝ່. ເອີ ເຮົາຢຽບໃສ່ນີ້ ກ່ອນຕີເພິ່ນມີອັນດຽວຊ້ຳເນາະ. ມີສອງອັນ ໃສ່ນີ້ໃຫ້ບ່າວພາໄຊ. ຂອງໃໝ່ລາວ ຂອງໃໝ່ລາວ ອ້າວ ຕອກໃສ່. ວ່າ ແລ້ວກະປູກໍມີແຕ່ຢ້ານໄມ້ເນາະ. ປູກໍໄດ້ຕິ. ຕະປູແອວອ່ອນ. ຮ້ອນ ຮ້ອນ ຮ້ອນອີ່ຫຼີ. ເອີ ເຈົ້າກໍບໍ່ເຫັນບໍ່ນ້ອງນ້ອຍກິນ? ບໍ່ ຂ້ອຍກໍບໍ່ໄດ້ເຫັນໃດ ເພາະວ່າຂ້ອຍຫາແນມມາທາງຟາກເບື້ອງປ່າພີ້ ບໍ່ໄດ້ສັງເກດຫັ້ນນະ. ກາຍເລີຍຕິ. ນ້ອຍຈະໄປຫາເພິ່ນພີ່ນ້ອງ. ເພິ່ນໂທມາວ່າເພິ່ນຂາຍຫຍັງເກາະ ດອກກະຈຽວແມ່ນບໍ່? ຂາຍດອກກະຈຽວ ຂາຍ. ເພິ່ນອອກໄປນາແຕ່ເຊົ້າພຸ້ນບໍ່? ແມ່ຢູ່ນາບໍ່ພໍ່? ມີແຕ່ວ່າແປງໂລດເດີ. ເຫັນໄໝ? ມາໃຊ້ເງິນນະ. ຮະ? ໃຊ້ເງິນ. ເງິນພຸ້ນ ນຳນ້ອຍພຸ້ນນະ. ນຳນ້ອຍພຸ້ນ. ເອົາ ຊື້ມາໃຫ້ 120,000 ເດ້ນີ້. ເອີ ເອົາໄວ້ນຳນ້ອຍກໍໄດ້. ເອົານຳນ້ອຍບໍ່? ເອີ. ເວົ້າຫຍອກຊື່ໆ ຊື້ມາໃຫ້ ແຕ່ວ່າມື້ແລງພຸ້ນແຫຼະລຸຍຕໍ່ຕິ. ເອີ ຕາກແລ້ວມັນແດດຮ້ອນເນາະ. ໂອ້ຍ ວ່າຈະໄປໄຄຍ້ອນ. ແມ່ນ ເອີ ແດດອ່ອນໆ ຈັ່ງເຮັດ. ຍັງວ່າຕື່ນໄດ້ແຕ່ເຊົ້າ ຕື່ນມາເຮັດແຕ່ 5 ໂມງພຸ້ນ ໃຫ້ມັນໄດ້ມື້ລະລົດສອງລົດຕອນເຊົ້າ. ເຈັບຫົວ. ເອີ ຄ່ອຍເຮັດໄປ ແຕ່ຊ້າດີກວ່າບໍ່ແລ້ວ. ລອງຖືກຕິດລົດເຮົາໄດ້. ຈູງໄດ້ຈັກໜ່ອຍ. ບໍ່ໄດ້ເມືອສ່ຳໃດຈັກໜ່ອຍ. ໄປຊະ ມີແຕ່ວ່າດຽວຊື້ມາໃຫ້ພໍ່ເພິ່ນ ພີ່ນ້ອງເອີຍ ເພາະຢ້ານວ່າເພິ່ນຢາກເຮັດຕອນເຊົ້າ. ໂດຍ. ທີແລກວ່າຊິເຂົ້າໄປຫານ້ອງນ້ອຍຢູ່ຖຽງພຸ້ນແຫຼະກ່ອນ ແລ້ວໄປຊື້ມາໃຫ້ເພິ່ນກ່ອນວ່າຊັ້ນເນາະ. ໄປ ໄປ. ໂອເຄ ສະປະ ດຽວເຮົາໄປເຈີກັນຢູ່ພຸ້ນແຫຼະ ພີ່ນ້ອງເອີຍ ໄປຫານ້ອງນ້ອຍເນາະ. ໂດຍ. ໄປເບິ່ງນ້ອງນ້ອຍຂາຍເຄື່ອງ ໃຫ້ສາວເບວຂາຍຊ່ອຍຈັກບາດ. ໂອ້ຍ ຄົນລູກຄ້າຫຸ້ມ ຂ້ອຍບອກ ຂ້ອຍໄປນັ່ງຂາຍ. ແມ່ນບໍ່? ແມ່ນ. ໄປ ໄປ ພີ່ນ້ອງ ໄປ ດຽວຊິໄປຫາທາງນ້ອງນ້ອຍເພິ່ນ ໝ່ອງຂາຍຂຽດຂາຍກົບພຸ້ນແຫຼະ ພີ່ນ້ອງເອີຍ. ເພິ່ນວ່າເພິ່ນ ຕະຫຼາດເສດຖີ. ແມ່ນ ວ່າເພິ່ນນັ່ງຂາຍດອກກະຈຽວບໍ ໄດ້ຍິນເພິ່ນວ່າຫຍັງເກາະ ຂາຍຈັກຈັ່ນກັບຂຽດເບິດແລ້ວ ເຫຼືອດອກກະຈຽວສອງຖົງ ພີ່ນ້ອງເອີຍ. ໄປ ໄປເບິ່ງເພິ່ນເລີຍ ພີ່ນ້ອງເອີຍ. ເຮັດ ເຮັດໄດ້ບໍ່? ໄດ້. ນັ້ນ ຄັກບໍ່ບັດນີ້? ຄັກແລ້ວ. ໂອ້ ໜ້າໄໝ້ເບິດ ພີ່ນ້ອງເອີຍ. ຮ້ອນ. ໜ້າແຮງແຫຼ ແຮງໄໝ້. ຮອດແລ້ວ ຕະຫຼາດເສດຖີ. ໂອ້ ງາມຈິງໆ ງາມເລີຍວ່ານີ້ ງາມບໍ່? ງາມເລີຍ. ແມ່ນບໍ່? ໂອ້ຍ ບໍ່ມີເງິນໃຫ້ເດ້ ຈ່າຍຄ່າແຂ້ວເບິດແລ້ວ. ແມ່ນ. ໃຊ້ດອກກະຈຽວໂຕນັ້ນນຳແມ່ນບໍ່? ເນາະ. ສະບາຍດີເດີ. ໂດຍ ສະບາຍດີ. ລຸງໜວດເນາະ. ໃຜນະ? ລຸງໜວດແຫຼະ. ໂຕຄືຈື່ ຈື່ເຊີນໂຕນີ້ເນາະ. ແມ່ນບໍ່? ຈື່ແຫຼະ. ໂຕ ລົດໃໝ່ບໍ່ນະ? ພາອອກລົດໃໝ່. ແມ່ນວ່າລົດລາວແມ່ນລາວຊື້ມາໃຫ້ນ້ອງນ້ອຍຈັກອັນນີ້. ລຸງໜວດ. ແມ່ນບໍ່ລຸງໜວດ? ແມ່ນບໍ່? ລຸງ ລຸງກໍເບິ່ງດູເລີຍ. ອັນນີ້ແມ່ນຢູ່ໃດ? ໂອ້ ໂອ້ ຊື້ມາໃຫ້ເຮົາບໍ່ນີ້? ຮະ? ຊື້ມາໃຫ້ເຮົາບໍ່ນີ້? ຂາຍດອກກະຈຽວ. ຂາຍດອກກະຈຽວ. ແລ້ວໝົດແລ້ວເນາະ. ໝົດແລ້ວບໍ່? ໝົດແລ້ວ. ໝົດແລ້ວ. ໂອ້ ງາມແລ້ວ. ມັກບໍ່? ມັກແລ້ວ. ມັກບໍ່? ສຸດໃຈບໍ່? ສີເທົາເດ້ນີ້ເນາະ. ໂດຍ. ບໍ່ ເສຍເມືອດອກ. ຮະ? ງາມດີເນາະ ມາກ. ຖອຍໄປໃໝ່. ຖອຍໄປໃໝ່. ເປັນໜີ້ຫຍັງໃນນີ້ແຫຼະ. ເອົາ ນ້ອງນ້ອຍເປັນໜີ້. ເອົ້າ ເອົາບໍ່ໜີ້? ເອົ້າ ເອົາໜີ້. ເອົາໜີ້ໄດ້ບໍ່ໄດ້ເອົາລົດໄດ້. ເອີ ຊື້ໃຫ້ນ້ອງນ້ອຍບໍ່ແມ່ນບໍ່? ບໍ່ແມ່ນບໍ່? ໂອ້ຍ ໂອ້ຍ ຍັງບໍ່ຕາຍ. ນ້ອຍ ເບິ່ງໃກ້ດູ. ເບິ່ງໃກ້ບໍ່? ເອີ ໂອ້ຍ ຂໍລູກເບິ່ງເດີ ສີມາເປີກລະ. ລະວັງໄດ ລະວັງໄດ ເອີ ລະວັງໄດ. ບໍ່ກ້າເດີ ຢູ່ໃກ້ຍັງບໍ່ກ້າເລີຍ. ໂອ້ ງາມ ງາມ ງາມ. ຈັບເບິ່ງ ຈັບເບິ່ງ ເພື່ອໄດ້ມີວາສະໜາເດ້. ສະນັ້ນ ສີມັນຫຼອກເດ້ລະເນາະ ຈັບປຸບຫຼອກປັບເລີຍ. ໂອ້ ງາມ ງາມ. ອໍ ປີຫຍັງອັນນີ້? ຢ່າມາເດີ ຢ່າມາເດີ 97. ຍັງບໍ່ຮອດ. ຍັງຢູ່ 26 ຄືເກົ່າຢູ່ເນາະ 27 ແຫຼະ. ກໍຂໍໄດ້ຮອດ ຄືຂີ່ລົດຊິຂ້າມແລ້ວບໍ່ໄດ້ເດ້. ອອກກ່ອນໄດ໋. ອອກໄປຍັງບໍ່ທັນທຳນາຍເນາະ. ປີ 26 ນີ້ ຮອນດ້າ 125. ໃນຕົວມີບ່ອນສາກຢູ່ ໂອ້ ຢູ່ມໍເຕີນີ້ ນີ້ ຄັກອີ່ຫຼີ ມີບ່ອນສາກ. ນ້ອຍເອີຍ. ໂອ້ ແບັດກໍເບິດບໍ່? ເບິດແລ້ວ. ຖາມເບິ່ງດູລາຄາລາວເທົ່າໃດນະ? ເທົ່າໃດບໍ່ລຸງຫວນ? ເຂົາດາວເທົ່າໃດ? ເຂົາດາວ ເລີດບໍ່? ລາຄາເຕັມ 90,000. ມັນສອບສາມຖືກເດ້ ນີ້ບໍ່? ເງິນສົດ ແຕ່ວ່າເຂົາດາວ ເອີ ດາວພໍດີ ຕໍ່ໂລດ ຕໍ່ໂລດ. ດາວໄດ້ໄປຕົກເທົ່າໃດບາດ? ມັນແສນປາຍໆ ເພາະວ່າເຮົາດາວ 50,000 ເດ້ ໂອ້ ເພີ່ມອີກ ເອີ້ນອອກເພິ່ນນະ 50,000 ແມ່ນ ເອີ ສູງກວ່າ 3,200 18 ເດືອນ 3,200 ເຮົາ ພໍເຮົາດາວເກີນເຄິ່ງເລີຍ ເລີຍຖືກແນ່ຕິ ເຂົາບໍ່ຖືກແລ້ວ ຮະ ມັນກໍບໍ່ຖືກແລ້ວ ແຕ່ວ່າເຮົາສູງກວ່າໜ້ອຍ ເຮົາດາວສູງເດ້ ນັ້ນແຫຼະ ກໍສູງກວ່າແລ້ວມັນກໍໜ້ອຍແນ່ ເອີ ແມ່ນ ເຮົາດາວ 50,000 ສົ່ງ 18 ງວດ ງວດໜຶ່ງ 3,200 ມັນກະຕົກຢູ່ ຖ້າວ່າເຮົາສົ່ງມິດເຊັກ ກໍຕົກຢູ່ປະມານແສນກັບ 7,000 ປາຍ ໂອ້ ແສນໜ້ອຍໆເນາະ ແບບ 7,000 ເກືອບ 8,000 ນະ ເພາະເຮົາສົ່ງຈົບຮຽບຮ້ອຍລະ ເພາະວ່າເງິນດາວສູງເດ້ ຕອນແລກເຮົາຊິດາວ 30,000 ເຮົາດາວ 30,000 ມາສະເລ່ຍແລ້ວ ສົ່ງງວດໜຶ່ງ 5,000 6,000 ບໍ່ໄຫວດອກວ່າ ງວດໜຶ່ງ 5,000 ມັນບໍ່ເຫຼືອເລີຍເນາະ ເດືອນໜຶ່ງ 3 ລ້ານປາຍ ເດືອນຫາຍັງອັນນັ້ນເລີຍຕິ ໂອ້ຍ ແມ່ນ ເດືອນຕິ ເງິນຢູທູບຍັງບໍ່ໄດ້ປານນັ້ນ ເປັນລຸ້ນຫຍັງກໍລຸງເອີຍ ຮະ ລຸ້ນຫຍັງກໍ ຮອນດ້າ 125 ຮອນດ້າເວຟ 125 ປີລ່າສຸດນະ ສູງຄັກແລ້ວນີ້ເນາະ ຫາງໜ້ອຍບໍ່ເຖິງຊ້ຳ ບໍ່ເຖິງ ຍັງແຍ່ຂຶ້ນ ແຍ່ຍັງບໍ່ເຖິງ ມັນ ຖ້າຊີວິດຈັ່ງວ່າມັນສູງກໍສູງ ມັນຢຽບເອງເນາະ ຢຽບງ່າຍເລີຍ ແຕ່ໂຕນີ້ມັນຍັງແຍ່ ລົງເບວກ່ຽວ ໄດ້ຢູ່ເຮົາວ່າ ຕ້ອງໄດ້ ລົດໃໝ່ດຽວນີ້ເນາະ ບໍ່ໄດ້ກໍລົດໃໝ່ ແມ່ນເລີຍ ຕຳຫຼວດກໍລົດໃໝ່ອີກ ຈັກໜ້ອຍນ້ອງນ້ອຍແລ້ວໄປເນາະ ຂາຍນາໜ້ອຍ ຂາຍນາຊື້ເຮົາກໍ ຂາຍນາຊື້ລົດຂີ່ເດ້ ຊິໄປໃສໃສນີ້ລູກ? ຮະ? ໄປໃສ? ໄປມາຫານ້ອງນ້ອຍເພິ່ນນີ້ແຫຼະ ພໍດີເຮົາບໍ່ໄປພຸ້ນເນາະ ໄປພຸ້ນບໍ່ ໄດ້ໄປພຸ້ນເລີຍບໍ່? ຂຶ້ນພຸ້ນແຫຼະ ແຕ່ວ່າບໍ່ມີກະຕ່າເນາະ ບໍ່ມີ ບໍ່ໄດ້ໃສ່ບໍ່? ບໍ່ມີ ມັນບໍ່ມີ ຕ້ອງບໍ່ມີໃຫ້ເລີຍບໍ່ລຸງ? ຫາຊື້ໃສ່ ບໍ່ມີບໍ່? ຫາຊື້ໃສ່ ເຂົາບໍ່ມີແຖມອີກນະ ແພງຢູ່ເດ້ກະຕ່າ 500 ຫາຊື້ໃນຮ້ານມັນເບິດລະ ຕົ້ນຂອງມັນນີ້ເບິດ ຕ້ອງລໍ ລູກແຮງໄດ້ເດັບໂກດລະຮ້າຍ ເດັບເຮົາແຮງອັນໃດເນາະ ໂຕແຮງຍາວສ່ຳນະ ລະວັງໄດ໋ ໂຕໄດ້ຂາຍງົວເຮັດສີໃຫ້ລາວໄດ໋ ງາມເລີຍ ໄດ້ຢູ່ນີ້ ເປັນໂປກລະບໍ່ນີ້ ໂປກລະບໍ່ນີ້ ໂອ້ຍ ຍັງບໍ່ໄດ້ ໂປກລະວ່າຕີແລ້ວ ຕີຢູ່ເຮືອນ ນີ້ແຫຼະເພິ່ນວ່າ ຄັນບໍ່ເປັນໜີ້ບໍ່ໄດ້ຂີ່ເນາະ ແມ່ນ ຖ້າເປັນໜີ້ໄດ້ຂີ່ແນ່ນອນ ວ່າກັບເລີ່ມຕາມເລີຍຊີ້ນະ ແມ່ນ ເຈີບໍ່? ເພິ່ນວ່າ ແລ້ວຕິ ແຕ່ເຮົາມີເອົາເອກະສານວ່າຊື້ຂາຍເພິ່ນກໍຊິຖາມ ຈະໄດ້ວ່າຊິຖາມເພິ່ນວ່າຊິສົ່ງຊ່ອຍບໍ່? ບໍ່ຢອກເດີພີ່ນ້ອງເດີ ດ່ານນັ້ນ ບໍ່ໄດ້ມີດ່ານ ງາມຢູ່ນ້ອຍສີນີ້ ງາມ ສີຫຍັງຕົວະ? ຈັກສີຫຍັງເດ້ ເວົ້າ ສີຫຍັງເອີຍ? ເຮົາກໍບໍ່ຮູ້ເອີ້ນສີກົມ ມັນອອກຄ້າຍໆໝາກເຄາະນີ້ ເທົາໆ ແບບສີໝາກເຄາະນີ້ ແມ່ນ ເປັນສີເຄາະ ແມ່ນ ແຕ່ເວລາຢູ່ຮົ່ມ ຄືສີອອກດຳໆ ເວລາອອກແດດມັນສີແບບໜຶ່ງຫັ້ນນະ ຕາກແດດໄໝ? ກ້ອງກໍມືດ ກ້ອງມືດບໍ່? ດີໃຈນຳເນາະ ໂດຍ ເບາະມັນນີ້ຄືຊິໃຫຍ່ຄັກ ໄຂເບິ່ງດູລຸງ ໄຂເບິ່ງໜຶ່ງວ່າ ມີຂອງຜິດກົດໝາຍໄດ໋ ເອົາ ຢ່າລະຊະ ມີຂອງຜິດກົດໝາຍ ຄັກຢູ່ເບາະ ເບາະໃຫຍ່ ເສຍແຕ່ບໍ່ມີກະຕ່າ ແມ່ນ ບໍ່ມີກະຕ່າໃສ່ນີ້ ຫ້ອຍຂີ່ລົມພັດເວິງໆ ໃຊ່ ກໍຊິໄປຖາມເບິ່ງຮ້ານນີ້ ຮ້ານໃໝ່ກັນ ຮ້ານໂຕໜຶ່ງ ເຮົາຊື້ມື້ ຫາຊື້ມືສອງໄດ້ແຕ່ນັ້ນ ກະຕ່ານະ ຮ້ານໂຕເຮົາຊື້ນະ ເພິ່ນວ່າ ຂອງເຂົາ ຫຼັງສົງການນະ. ວ່າມັນມາແລ້ວມັນເບິດ. ຊື້ຫາໃນແຖວເພຈ ແຖວອັນເຟສບຸກ ເຮົາໂພສມີເບິດດອກ. ເຮົາບໍ່ໄດ້ ບໍ່ໄດ້ ບໍ່ໄດ້ເບິ່ງ. ໃຫ້ບ່າວນິວເດ້. ເດ້ ມັນບໍ່ຫອຍ ບໍ່ກ້າຫອຍເນາະ ຢ້ານປູກເນາະ. ເປັນຫຍັງໃຜ ເຈົ້າບໍ່ກ້າຫອຍເດ້ພີ່ນ້ອງ. ເອົາຄັກແລ້ວນີ້ ມີບ່ອນຫອຍຄືແບບ ຂອງອັນຫຍັງເກາະ ພວກຄິກ ພວກອັນເຈຍໂນ ພວກອັນ ແຕ່ວ່າຕອນນີ້ນີ້ ແກນນະ ຍັງບໍ່ກ້າຫອຍ. ຍັງ ຍັງປູກຢູ່. ເກົ່າຈັກໜ້ອຍນະ. ຄົນເກົ່າມັນເປັນໄປເນາະ ຄົນໃໝ່ນັ່ງເຮີນະ. ສັນຈວດແລ້ວນີ້ເນາະ 120 ນີ້. ຮະ? 120 ນີ້ບໍ່ໄດ້ຢູ່. ບໍ່ຮອດດອກ ບໍ່ຮອດ. ເອີ ຢ້ານ 120. ໃຊ່ ມື້ນະຄືວ່າບໍ່ເຫັນເຂັມນ້ຳມັນບໍ່? ເບິ່ງໃນຄລິບມາເບິ່ງເປັນແລ້ວ. ເອີ ເອົາມື້ນັ້ນໃສ່ເຂັມນ້ຳມັນໃສ່ອອກ. ເອີ ເຮົາກໍງົງເນາະ. ໂດຍ ເບິ່ງໄວ້ເຮີ້ຍ. ແຕ່ກີ້ເຮົາບໍ່ເຂົ້າໃຈ ເຮົາບໍ່ເຄີຍໃຊ້ລົດອັນຄອມເນາະ. ຈໍຄອມຫັ້ນນະ. ຮູ້ແລ້ວບໍ່ບັດນີ້? ເອີ ມາຮູ້ນີ້ແຫຼະ. ຈັກຮ້ອຍນີ້ 500 ປາຍໂລເນາະ. ເອີ ຂີ່ຂຶ້ນມານີ້ກະ ຈາກບ້ານມານີ້ກະ ປາຍບໍ່? 50 ກວ່າກິໂລເລີຍແຫຼະ. 60 ກວ່າຈະອອກມາຈາກບ້ານ. ແມ່ນ 60 ເພາະວ່າລົດເຮົາໃຫ້ຂີ່ໄດ້ 40 ກິໂລ ເຮົາແລ່ນຂຶ້ນມາ 100 ປາຍເລີຍ. ເອີ ຄັກແລ້ວ ຄັກແລ້ວ. ໂອ້ ມີອັນໃສ່ເຄື່ອງອີກເນາະພີ່. ຮະ? ໂອ້ ຄັກ ໆ. ກ່ອນໃສ່ສະຕິກ ເໝາະເລີຍໜ້ອຍ. ໃສ່ແລ້ວ ແມ່ ໃສ່ເຄື່ອງສຳອາງໄງ. ຂາຍອັນໜ້າ ຂຶ້ນງ່າຍ ໄດ້ແລ້ວເນາະ ບໍ່ໄດ້ດາວ. ມັນບໍ່ໄດ້ວ່າແຕ່ລົດ ຕົວນີ້ແລ້ວມັນເອົາໄດ້ຮອດອັນສີ່ປະຕູພຸ້ນແຫຼະ. ສີ່ປະຕູ ເອົາໜ້າຮິມທາງເນາະ. ມັນລາຄາມັນພຸ່ງຢູ່ແລ້ວ. ຂາຍໃຫ້ອ້າຍບໍ່ໜ້າມາ 2000. 2000. 2000 ບາດ. ຄື 200,000 ບາດ ເອີ ຄືຢູ່. 200,000 ບາດແລ້ວຍັງຫາບໍ່ໄດ້ ຍັງມີແຕ່ 2000 ບາດກ່ອນ ຜ່ອນກ່ອນເນາະ. ໂອ້ ບໍ່ແມ່ນລອກແລ້ວບໍ່ລຸງ? ຮະ? ຊິມລອກບໍ່? ຍັງ ຍັງ ຍັງ. ເອີຍ ອາຕີ້ເຮັດນັ້ນຊື່. ເອີ ນ້ຳອາຕີ້ ໃໝ່ແທ້ບໍ່ນ້ອຍ ດົມເບິ່ງດູນະ. ເຫັນບໍ່ ປະຕູນະດົມລົດຕອນນີ້ນະ. ເອີ ໃໝ່ແທ້. ຮຽບຮ້ອຍ 25. ເຄີຍຂຶ້ນເຊໂປນບໍ່ສະລຸງ? ບໍ່ ຍັງເນາະ. ໄປຈັກມື້ໃດ? ມື້ໃດຟັງເບິ່ງກ່ອນ. ນີ້ກະເວລາໃສ່ລົດລົງໄປວິນຫົວຊັ້ນ. ຮະ? ໃບໝວກນີ້ມັນເປັນຄື ໃບມັນມືດຫວາ? ບໍ່ຊິນບໍ່ລຸງ? ມັນເໝືອນ ມັນເປັນແບບຄືຕາມົວທາງແບບໃດແບບໜຶ່ງໄດ້ນີ້. ເປັນແນວນີ້ມັນນະ ແວ່ນມັນ ແມ່ນ ແວ່ນມືດເດ້. ເອົາ ເອົາ ຍິນດີນຳລຸງເດີ. ໂດຍ ຕໍ່ໄປຫາເງິນນັ້ນຜ່ອນແລ້ວບັດນີ້ເນາະ. ເງິນຜ່ອນ ສົ່ງແຕ່ລະງວດ 18 ເດືອນ. 18 ເດືອນກໍເທົ່າໃດ? 50,000 ປາຍ. ປີປາຍບໍ່? ແມ່ນ ປີປາຍ. ເງິນກະຕົກຢູ່ 50,000 ປາຍ 30 ປາຍລ້ານ. ດຽວຕາມກຳລັງນີ້ເນາະ ຢືມເງິນນ້ອງນ້ອຍໄດ້ ໄດ້ຢູ່. ເດ້ ຂາຍດອກກະຈຽວເບິດພໍດີນະ ຢືມເລີຍ. ເອີ ວ່າແລ້ວກໍໃຊ້ດອກກະຈຽວໄປເບິ່ງດູ. ເບິດແລ້ວ ເບິດແລ້ວ ເບິດແລ້ວ. ແມ່ນ. ຂາຍກີ້ຫາກໍຂາຍກີ້ໝາກນີ້ເດ້. ແມ່ນ. ມີເອື້ອຍກັບອ້າຍຜູ້ໜຶ່ງເພິ່ນລົງມາຊື້ ພໍດີເບິດເລີຍ. ເອີ ເອີ ເອີ. ກຳລັງຊິວ່າເບິ່ງດອກກະຈຽວເພິ່ນພັດເອົາໄປກ່ອນ ແລ້ວ ຊິມາເໝົາ. ແມ່ນ. ເອີຍນະ ທ່ຽວບ້ານອີກເປັນນານກໍຄົງຈະເຫງົາ. ໄປ ໄປ ໄປ. ເອີ ຊິໄປໃນຕໍ່ນີ້? ພຸ້ນແຫຼະ ທີ່ດິນໃໝ່ຫັ້ນແຫຼະ. ເອີ ເມືອພຸ້ນບໍ່? ໂດຍ. ໂອ້ ເມືອນານີ້ຫຼືເມືອນາພຸ້ນ? ພີ້ ພໍດີບາລີເພິ່ນຍັງຊິມາ ເພິ່ນບອກຖ່າຍພຸ້ນເດີ. ໄປທີ່ດິນໃໝ່ແມ່ນບໍ່? ໂດຍ. ອໍ ໂດຍ ໂດຍ. ກໍບາລີຊິເຂົ້າມາພີ້. ໂດຍ. ໂອເຄ ໂອເຄ. ມາກັບສ່ຽງມາກ ເຂົາມາບໍ່ຄ່ອຍພໍ້ແລ້ວ ຢາກມີຄວາມໝັ້ນໃຈເດ້. ເອີ ມື້ນັ້ນກໍຄືວ່າເຫັນມາບໍ່? ແມ່ນ. ມື້ນັ້ນຫັ້ນລົດລົ້ມ ຄືໂທລະສັບຕົກຫັ້ນນະ. ລົດລົ້ມ. ເຂົາໄປເບິ່ງຄລິບ ໂດດຕຶບໄປ ໂອ້ຍ ໝ່ອງອັນຂ້ອຍລະ ບາງທີເລີຍເຮືອນເຂົາອັນ ໂດຍ ເປັນເດັບ ມັນຊິພາດແລ້ວມັນເປັນແບບ ມັນຊິມີງ່າໄມ້ ຮາກໄມ້ ແມ່ນ ຍັງປິດກ້ອງຢູ່ເດ້ ເຮົາຈັບມືຂ້າງດຽວເດ້ ມັນກໍໄປຕົກຕົວ ໂອ້ຍ ເຂົ້າມາບໍ່ພໍ້ອີກບາດນີ້ ມັນເຈັບທັງເໝັນ ໄປຫຼອດກ່ອນເດີ ເລື່ອງນ້ອງນ້ອຍໄປໃສວະ ມື້ລະເຮົາມາ ສະເຄື່ອງ ບໍ່ແມ່ນ ບໍ່ແມ່ນ ຈັກໄປໃສ ເຮົາຍັງບໍ່ໄດ້ອອກມາແຕ່ບ້ານ ຕຳງົວແທ້ໆ ໂອ້ ງົວ ໂອ້ຍ ໂອ້ຍ ເກືອບ ເກືອບ ມັນໄດ້ກິນງົວເຮົາ ມື້ນັ້ນກໍລົດໄຖເດ້ ມື້ນັ້ນກໍແຈນະກະ ບໍ່ ໄຖກັບລົດຈັກມື້ນັ້ນກະ ຕຳກັນເຂົ້າກັນເລີຍ ໄປຊະ ມີແຕ່ວ່າລ່ຳລາອັນນີ້ເນາະ ໂດຍ ດີນຳ ເພື່ອສູ້ຕໍ່ໄປເນາະ ແມ່ນ ຕໍ່ໄປກໍສູ້ຕໍ່ໄປ ໂດຍ ຕ້ອງມີແຫຼະມື້ຂອງເຮົາ ໂດຍ ຢ່າວ່າແຕ່ນ້ອງນ້ອຍກັບລຸງເລີຍ ເຮົາກໍສູ້ຕໍ່ໄປຄືກັນ ໂດຍ ໄປ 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 ສຳລັບຄລິບນີ້ກໍຈະໄດ້ລ່ຳລາແລ້ວເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ສະບາຍດີ ສະບາຍດີ ສະບາຍດີເດີ.